ມື້ນີ້ເນາະ ເຮົາຊິພາທຸກຄົນໄປເບິ່ງອູ່ເນາະ ອູ່ທີ່ເຮົາເຄີຍສັ່ງເຄື່ອງສັ່ງຂອງນຳເບິດຫຼາຍແສນບາດເນາະທຸກຄົນເນາະ. ໄວລຸ້ນ EV ເນາະ ໄວລຸ້ນ EV ໂອເລ ໂອເລ. ໄດ້ມາເຈີກັນຄັ້ງແລກເດີທຸກຄົນເດີ. ມາແລ້ວ ມາແລ້ວ. ບໍ່ແຮງເຮັດບໍ່ໄດ້ແລ້ວນີ້. ອໍ ໂຄດໂຫດທຸກຄົນ. ໂອ້ ຈະໄດ້ປະຢັດມາ ໃສ່ທະນູທອງໃຫ້ລາວເລີຍ. ໂອ້. ກາບສະບາຍດີທຸກຄົນເນາະ ມື້ນີ້ມາເຈີກັບຊ່ອງອາລັນ MT ເດີ. ຫ່າງຫາຍໜ້າຫາຍຕາໄປດົນເນາະ ດົນໆເຮົາຈັ່ງລົງຄລິບເທື່ອໜຶ່ງ ແຕ່ກໍຢ່າຟ້າວລືມເຮົາເດີທຸກຄົນເດີ. ຊ່ວງນີ້ເຮົາມາຫາຄອນເນັກຊັນຢູ່ວຽງຈັນຫັ້ນນາ ຫາກໍມາວຽງໄດ້ສອງສາມມື້ ເວົ້າວຽງໄດ້ລະເດ້. ມື້ນີ້ເນາະ ເຮົາຊິພາທຸກຄົນໄປເບິ່ງອູ່ເນາະ ອູ່ທີ່ເຮົາເຄີຍສັ່ງເຄື່ອງສັ່ງຂອງນຳເບິດຫຼາຍແສນບາດເນາະທຸກຄົນເນາະ. ກໍຄືອັນອູ່ຂອງອັນໄວລຸ້ນ EV ເນາະ ເຮົາໄດ້ມາວຽງພາພໍ່ພາແມ່ເມຍມາອັນນ່າ ເອີ້ນຫຍັງ ມາປົງສົບ ກໍຢູ່ໃນຄລິບເມຍເຮົາແຫຼະເນາະທຸກຄົນເນາະ. ເສັດກິດຫຍັງລຽບຮ້ອຍແລ້ວ ເຮົາກໍຊິແຍກເວລາມາໂຕນີ້ເນາະ ເພາະວ່າເຮົາກໍຄ້າຂາຍນຳກັນມາດົນແຫຼະ ເປັນປີປາຍແຫຼະ. ເມື່ອຄືນນີ້ເຮົາກໍໄປຫາອັນນ່າ ອ້າຍນ້ອຍເນາະ ເພິ່ນເປັນຄົນທີ່ເຮົາອັນສັ່ງແບັດນຳເນາະ ເຮົາຊື້ແບັດໃຫ້ເພິ່ນປະມານສາມສີ່ກ້ອນ ສອງສາມກ້ອນບໍ ຈັກກ້ອນວະ ປະມານສາມກ້ອນບໍ ປະມານນີ້ແຫຼະ ປະມານສາມສີ່ກ້ອນ ບໍ່ຈື່ລະ. ໄປເຈີກັນແລ້ວເມື່ອຄືນນີ້ ແບ່ງເວລາໄປຫາປະມານຊົ່ວໂມງ 2 ຊົ່ວໂມງນີ້ແຫຼະ ແຕ່ວ່າມັນເດິກແລ້ວຕອນນັ້ນເນາະ ຢ້ານບໍ່ມີໂອກາດໄດ້ໄປ ແລ້ວກໍເລີຍໄປ. ແລ້ວກໍບາດນີ້ ຕອນນີ້ມັນກໍປະມານ 5 ໂມງຍັງ 5 ໂມງແລ້ວບໍ່ຈັກ 5 ໂມງຊິເຄິ່ງແລ້ວ ແລ້ວເຮົາແບ່ງເວລາໄປຫາອັນໄວລຸ້ນ EV ກ່ອນເນາະ ຊື່ເພິ່ນຊື່ໂອເລ. ດຽວໄປເຈີໜ້າເຈີຕາກັນຄັ້ງແລກເນາະ ຄັນຊິເວົ້າກະຄ້າຂາຍນຳກັນມາເປັນປີແລ້ວ ແຕ່ວ່າຫາຍັງບໍ່ເຄີຍເຫັນໜ້າກັນຕົວຈິງຈັກເທື່ອເດ້. ມື້ນີ້ຊິໄດ້ໄປເຈີກັນເນາະ ໄປເບິ່ງວ່າເປັນຄົນຈັ່ງໃດເນາະ ເປັນຄົນສູງ ຄົນເຕ້ຍ ຄົນດຳ ຄົນຂາວບໍ ໄປເບິ່ງຕົວຈິງນຳກັນເນາະ. ເຮົາກໍຊິໄປຢ້ຽມຊົມອູ່ເພິ່ນ ກະລາເພິ່ນນຳວ່າ ໄປແລກປ່ຽນຄວາມຮູ້ວ່າຊັ້ນຊະ ວ່າກະລາເພິ່ນນີ້ເລີ່ມຕົ້ນມາຈັ່ງໃດເນາະ ເຮັດຫຍັງຄືມາເປັນໄວລຸ້ນ EV ເນາະ. ຫວ່າງໜຶ່ງນີ້ກໍຄືວ່າເຫັນຊື້ດິນຊື້ດອນແລ້ວ ໂອ້ ເລີດເກີນ. ດຽວຈະໄປເບິ່ງເນາະ ໄປເອົາວິຊານຳໜ້ອຍໜຶ່ງ ເພື່ອຈະໄປເປີດຂອງຕົວເອງ. ແຕ່ວ່າເຮົາຍັງບໍ່ທັນໄດ້ເປີດໜ້າຮ້ານເດີທຸກຄົນເດີ ຢ່າຟ້າວເຂົ້າໃຈຜິດເດີ. ຕອນນີ້ເຮົາກຳລັງເກັບກຳບົດຮຽນກ່ອນເນາະ ມາເອົານຳຄົນທີ່ເພິ່ນໄດ້ເຮັດເປັນປະຈຳເນາະ. ເຮົາແຄ່ເປັນຄົນທີ່ດັດແປງລົດນ້ຳມັນເປັນໄຟຟ້າເນາະ ແຕ່ເຮົາບໍ່ໄດ້ເຮັດລົດໄຟຟ້າ ແບບວ່າລົດທີ່ອອກຈາກສູນໄຟຟ້າແລ້ວມາແຕ່ງ 100% ຫັ້ນນະ. ເຮົາມີແຕ່ດັດແປງເອົາເນາະ ແຕ່ກະແລກປ່ຽນຄວາມຮູ້ກັນເນາະ. ເພິ່ນກະຫາກະເຄີຍເຮັດຄັນດຽວບໍ ຫວ່າງກີ້ນີ້ ເຮົາເຮັດມາເກືອບ 10 ຄັນແລ້ວເນາະ ເຮົາກໍມີປະສົບການເລື່ອງໂຕນີ້. ແລ້ວກະຊິໄປເບິ່ງເຄື່ອງເບິ່ງຂອງຫັ້ນແຫຼະເນາະທຸກຄົນເນາະ. ໂຕໃດພໍຈິກໄດ້ກໍຈິກເອົາເນາະ ເວົ້າຢອກ. ໄປເຈີກັນຢູ່ພຸ້ນແຫຼະເນາະທຸກຄົນເນາະ. ຕອນນີ້ກໍລົດຢາກຕິດ ເພາະຊ່ວງນີ້ມັນເປັນຊ່ວງຄົນເລີກວຽກ ພາກັນກັບບ້ານເນາະ. ໄປເຈີກັນຢູ່ພຸ້ນແຫຼະ. ການເດີນທາງເຮົາມື້ນີ້ຊິປະມານ 10 ກິໂລນີ້ມັ້ງ ປະມານນີ້ແຫຼະ. ແຕ່ວ່າມັນຢູ່ໃນເມືອງນີ້ ມັນເບິ່ງຄືບໍ່ໄກເນາະ ເພາະວ່າມັນຢູ່ໃນເມືອງຕະຫຼອດເດ້. ແຕ່ວ່າຖ້າເປັນອັນທາງທີ່ບໍ່ມີເຮືອນຄົນນະ ມັນຈະ ຫ້ວຍ ເບິ່ງຄືໄກຢູ່ເດ້. ແຕ່ກະບໍ່ຮູ້ລື່ນກໍໄດ້ເນາະທຸກຄົນເນາະ. ດຽວນີ້ລົດຕິດ ແລ້ວກໍໄປກໍຍາກ ແຕ່ວ່າຄັນທາງໂລ່ງນີ້ເຮົາໄປຊື່ເດ້ງໆເລີຍ ເວລາກໍຊິປະຢັດກວ່າ. ໄປເຈີກັນຢູ່ພຸ້ນແລ້ວເນາະທຸກຄົນເນາະ. ເຮົາກໍຂັບລົດກ່ອນ ໄປ. ຮອດແລ້ວທຸກຄົນ ກຳລັງງົມຢູ່ກັບລູກຄ້າ. ເຢ ໄດ້ຂາຍລົດໄດ້ມື້ນີ້ ໄປ ເຈີກັນຄັ້ງແລກ. ມາຮອດແລ້ວເນາະທຸກຄົນເນາະ ຮ້ານເພິ່ນ. ເຮໂລ ເຮໂລ ສະບາຍດີ ສະບາຍດີ. ໂອ້ ອັນນີ້ຄືໄວລຸ້ນ EV ເນາະ ໄວລຸ້ນ EV ໂອເລ ໂອເລ. ໄດ້ມາເຈີກັນຄັ້ງແລກເດີທຸກຄົນເດີ. ເພິ່ນຍັງຄາລູກຄ້າຢູ່ ເພິ່ນລົງລູກຄ້າກ່ອນ. ໂອ້ ຮ້ານ ເບິ່ງ ນີ້ແຫຼະ ຢູ່ແຖວນີ້ແຫຼະທຸກຄົນ. ດຽວເຮົາມາເບິ່ງຂອງແຕ່ງກັນກ່ອນເລີຍເນາະທຸກຄົນເນາະ. ມີເບິດເນາະ ອັນນີ້ແບບຄລາສສິກ ລຸ້ນຄລາສສິກ ລະບົບແບັດ. ມັກສີໃດເຮີ້ຍ? ຮະ? ບໍ່ມັກບໍ? ເຈີ ອ່ະ ພັກຄລິບກ່ອນເນາະທຸກຄົນເນາະ ໃຫ້ເພິ່ນຂາຍລົດກ່ອນເນາະ. ມື້ນີ້ເພິ່ນໝານເນາະ ໄດ້ລູກຄ້າປິດລົດ ແຖມແບັດລິທຽມ ມັນໆ ມັນໆ. ດຽວຈັກໜ້ອຍອ້າຍນ້ອຍອອກມາຕາມຫຼັງເນາະທຸກຄົນເນາະ ໄປເຈີກັນອີກສາມຄົນ EV. A few moments later. ອ່ະ ທຸກຄົນ ໃນລະຫວ່າງທີ່ເຮົານັ່ງຖ້າອີກຄົນໜຶ່ງມາ ຈັກຊິໄດ້ມາຍາມໃດເນາະ ເບິ່ງກ່ອນ. ກໍມີເລື່ອງມີລາວເນາະ ລູກຄ້າມາຊື້ລົດກີ້ນີ້ກໍມີບັນຫາວ່າລົດອາມແຕກວ່າຊັ້ນເດ້. ລົດເດີມ ມັນເປັນລົດໄຟຟ້າເດີມ ອາມແຕກ ມັນບໍ່ຢາກແຂງແຮງເວີຍ ອາມເດີມ ຫຼືວ່າເປັນແນວໃດ ຫຼືວ່າມັນຫຼຸດ QC ມາ ບໍ່ຮູ້ຈັ່ງໃດ. ແຕ່ຕອນນີ້ເຈົ້າຂອງຮ້ານຫັ້ນອອກໄປເອົາລົດລູກຄ້າແລ້ວ ແລະເຮົານີ້ນະ ເຮົາເປັນເຈົ້າຂອງຮ້ານ ເຮົານັ່ງຖ້າ ແຕ່ບໍ່ເປັນຫຍັງເນາະ. ແຕ່ວ່າອີກອັນໜຶ່ງທີ່ພີກກວ່ານັ້ນກໍຄື ເຮົາໄດ້ເປັນອັນ ເຮົາເປັນພໍ່ຄ້າໃຫ້ເພິ່ນເລີຍເດ້ນີ້. ເມື່ອກີ້ລູກຄ້າມາຈອດຊື້ນ້ຳເນາະ ເຮົາກໍບໍ່ຈັກແນວຂາຍເນາະ ເຮົາກໍ ໂອ້ຍ ແລ່ນໄປຂາຍໂລດແຫຼະ ຖາມວ່າເຄີຍຊື້ເທົ່າໃດ ເຄີຍຊື້ເທົ່າໃດກໍເອົາເທົ່ານັ້ນແຫຼະ ແລ້ວຈົບ. ໄປຂາຍຢາສູບອາແດງສອງແຂງເນາະ ກັບນ້ຳດື່ມຕຸກໃຫຍ່ນີ້ແຫຼະ. ດຽວບໍ່ຮູ້ຊິປະໄວ້ໃສ ເພິ່ນກຳລັງໄປເອົາອັນນັ້ນຢູ່ເນາະ ໄປເອົາອັນລູກຄ້າເອົາອາມໄປປ່ຽນ ແລ້ວກະຢັນກັນມາເນາະ ຄືຊິຍັງຍາວຢູ່ດອກ. ອ່ະ ເຮົາກໍຊິພັກຄລິບໄວ້ກ່ອນເນາະທຸກຄົນເນາະ ຖ້າອ້າຍນ້ອຍມາ ຄັນລາວບໍ່ມາ ຄັນເບິ່ງກ່ອນ ຊິໂທຖາມລາວອີກບາດໜຶ່ງ ຄັນວ່າບໍ່ສະດວກມາ ລູກຄ້າຍັງບໍ່ມາ ເຮົາກໍຊິໄດ້ໄປຮ້ານຖ້າເນາະ ເພາະວ່າຈະນັດກັນໄປຮ້ານນັ່ງຊິວໜ້ອຍໜຶ່ງ ວ່າຊັ້ນ. ເຂົ້າມາເຮັດຫຍັງ? ມັນບໍ່ຄືຄິດແມ່ນບໍ່? ເນາະ ແມ່ນຫຍັງມັນກໍບໍ່ຄືຄິດເນາະທຸກຄົນເນາະ. ທຳອິດຄິດວ່າ ເອີ ມາເຈີກັນຖ່າຍຄລິບນັ້ນນີ້ ແລ້ວກໍຊິຈັ່ງຊວນກັນໄປນັ້ນນີ້ ແຕ່ວ່າບາດນີ້ມັນມີອຸປະສັກ ທຸກຢ່າງມັນຕ້ອງມີອຸປະສັກນະ. ມາກັບລົດລູກຄ້າ ລົດຫາກະຊື້ ອາມແຕກ ອາມແຕນ ໂອ້ ຕາຍແລ້ວ. ເອີ ສະວິດບອກສະວິດເບຣກ ເອົາມາແຕ່ມື້ໃໝ່ ເອົາສັ່ງມາມື້ໜຶ່ງ. ອ່ະ ປະມານນີ້ເນາະທຸກຄົນເນາະ ເລື່ອງລາວ. ຖ້າເຮົາໄດ້ໄປຊຸມແຊວຕໍ່ ຫຼືວ່ານັ້ນນີ້ ເຮົາກໍຊິຖ່າຍທຸກຄົນເບິ່ງອີກເດີ. ຖ້າອ້າຍນ້ອຍມາກໍຊິຖ່າຍເບິ່ງກ່ອນ. ອ່ະ ພັກຄລິບໄປກ່ອນເນາະທຸກຄົນເນາະ. ບາງເທື່ອມີລູກຄ້າມາແປງລົດໄຟຟ້າ ເຮົາກໍຊິແປງເລີຍເດ້ນີ້ ແປງເອົາຄອນເທັນ ລົດໃນຮ້ານເພິ່ນ. ເທື່ອມີລູກຄ້າມາ ໂອ້ຍ ຈູນແດ່ເດີ ນັ້ນນີ້ ໂອ້ຍ ໃສ່ແລ້ວເດ້ນີ້. ອ່ະ ປະມານນັ້ນເນາະທຸກຄົນເນາະ. ອ່ະ ຂອງແຕ່ງກໍຍັງຫຼາຍເດີ. ອ່ະ ທຸກຄົນ ພັກຄລິບໄປກ່ອນເດີ. ໂອ້ ໄຟຢູ່ນີ້ງາມແຮງເລີຍນະ. ເຈົ້າຂອງຮ້ານໄປໆມາໆເນາະ ເຮັດ ເກຍຖອຍ ຈວດເປັນຈວດເນາະ. ອ່ະ ທັນໃຈເນາະ ລົດໄຟຟ້າ ມາແລ້ວ ມາແລ້ວ. ບໍ່ແຮງເຮັດບໍ່ໄດ້ແລ້ວນີ້. ອໍ ໂຄດໂຫດທຸກຄົນ. ໂອ້ຍ ຈະໄດ້ປະຢັດມາ ໃສ່ທະນູທອງໃຫ້ລາວເລີຍ. ໂອ້ ເຄມທະນູທອງໃຫ້ລາວເລີຍ. ເອົາຊະ ຕື່ມເງິນໜ້ອຍດຽວໜຶ່ງ. ເຮີ້ຍ ໂອ້ ເບິ່ງດູ ແມ່ນມັນຫຼຸດ QC ຫວາ ແມ່ງເອີຍ QC ໂຫດເກີນ. ເຈີແຈັກພອດ ອັນດຽວກັນເນາະ ດຽວກັນ. ອາຍຸມີແນວໃຫ້ເຄມເນາະ. ກໍໂຫດຫຼາຍ. ໂຕນີ້ມັນແຕກບໍ່ນີ້? ແມ່ນ. ມໍເຕີຈັກວັດອັນນີ້ ມັນ 3000. ໂອ້ ກ່ອງເດີມເດ້ ກ່ອງເດີມອີກສ່ຳນີ້. ເຈົ້າກໍເອົາກ່ອງ ເຈົ້າປ່ຽນກັບກ່ອງເລີຍ. ຫັກໂປ້ງເລີຍ. ໂຫດເກີນ. ຮະ ບໍລິການດີເນາະ ຂັບມາເລີຍ. ປົກກະຕິປິດ 5 ໂມງເດ້. ເພື່ອຄອນເທັນປິດ 8 ໂມງ. ຄັກຫຼາຍ ຄັກຫຼາຍ. ປ່ຽນແບັດຊື່ໆ ລໍ້ຫຼຸດເລີຍ ອາມແຕກເລີຍ. ສາຍ ເຄມລໍ້ໃຫ້ເລີຍຫວາ? ເຄມລໍ້ມີ ເຄມນີ້ພ້ອມ. ໂອ້ ເຄມໃໝ່ໄປເລີຍ. ແจ๋ວ. ຄັນຊື້ຮ້ານຈີນມັນຊິເຄມໃຫ້ຢູ່ບໍ່? ຄັກໆ. ສັ່ງມາເບິດນະ 100 QS ກ່ອງ M100. ສັ່ງມາເບິດແລ້ວຫວາ? ເອີ ອ້າຍສັ່ງກ່ອນ ອ້າຍມາເອົາ ອັນມັນຊື້ແລ້ວເນາະ. ໂອ້ ຄວາມໝາຍຊື້ໄປຊິແຕ່ງເອງຫວາ? ເອີ ຊື້ ຂ້ອຍສັ່ງມາເບິດແລ້ວນະ. ອໍ ເພາະວ່າຢາກເຮັດເອງ. ຢາກລອງເບິ່ງເນາະ. ເອີ ລອງເຮັດ. ມ່ວນແລ້ວແຫຼະລອງກະ. ເອີ ມັນໄດ້ເຮັດເອງນະ. ດີແລ້ວເພິ່ນເຄມໃຫ້ເຮົາ. ໂອ້ ສີນີ້ງາມວ່ະ ແจ๋ວ. ໃຫ້ເພິ່ນເຮັດວຽກກ່ອນເນາະທຸກຄົນເນາະ. ດຽວຈັກໜ່ອຍເຮົາກໍຊິໄປພຸ້ນແຫຼະ ຮອດແລ້ວບໍ່? ຊຸມແຊວຕາມຮ້ານເນາະ. ຮອດແລ້ວ. ຍັງ ທິດໜ້ານີ້ບໍ່ ເຫັນບອກວ່າເພິ່ນຮອດ 30 ແລ້ວ. ທຸກຄົນ ຕັດພາບມາຕອນນີ້ເນາະ ເຮົາກໍໄດ້ມານັ່ງຢູ່ຮ້ານ ຮ້ານຫຍັງວະ? ຮ້ານຊາວແຄມເນາະ ຮ້ານເປີດໃໝ່ຢູ່ນະຄອນຫຼວງນີ້ເນາະ ແຖວໆຊັນຈຽງ ແຖວໆຊັນຈຽງເນາະ. ແຕ່ວ່າເມຍເຮົາບໍ່ໄດ້ມານຳ. ນີ້ແມ່ນຢູ່ບ້ານດົງນາໂຊກວ່າຊັ້ນເດ ແຖວໃກ້ໆຊັນຈຽງ ແຖວດົງນາໂຊກ. ຮ້ານເພິ່ນວ່າເພິ່ນເປັນຮ້ານເປີດໃໝ່ ແຕ່ວ່າມື້ນີ້ເມຍເຮົາບໍ່ໄດ້ມານຳເນາະ ເພາະວ່າເພິ່ນເມື່ອຍ ເພິ່ນຢາກພັກຜ່ອນ. ເພິ່ນກໍເລີຍວ່າ ເອີ ເຈົ້າໄປໂລດວ່າຊັ້ນເດ ເມຍປ່ອຍວ່າຊັ້ນເດ. ເຮົາກໍຊິໄດ້ມານັ່ງຖ້າໂອເລ່ເນາະ ແລ້ວກໍຖ້າອ້າຍນ້ອຍ ແຕ່ບໍ່ຮູ້ວ່າອ້າຍນ້ອຍຊິມາຈັກໂມງ ເພາະວ່າເພິ່ນມີທີມງານມາຫາ. ແຕ່ວ່າໂອເລ່ກຳລັງມາກັບເມຍມັ້ງ ຫຼືມາຄົນດຽວບໍ່ຮູ້ ແນມຊ້າຍແນມຂວາຢູ່ເນາະ. ຕອນນີ້ເຮົາກໍໄດ້ມານຳອ້າຍເນາະ ອ້າຍ ເມຍເພິ່ນ ແລ້ວກໍໝູ່ເພິ່ນສອງຄົນ. ບັນຍາກາດຮ້ານກໍປະມານນີ້ເນາະທຸກຄົນເນາະ. ສະຫວັດດີທຸກທ່ານໃນລະດັບນີ້ເນາະ ຍິນດີຕ້ອນຮັບເຂົ້າສູ່ບັນຍາກາດຮ້ານອາຫານ ກິນເບຍສົດນຳກັນ. ເຮົາ ກໍໄດ້ສັ່ງເອົາຫ້ອງອາຫານຫຍັງຮຽບຮ້ອຍເນາະ. ຈັກໜ່ອຍຖ້າໂອເລ່ມາຫຍັງພຸ້ນແຫຼະເນາະ ຫຼືວ່າອ້າຍນ້ອຍມາພຸ້ນແຫຼະ ເຮົາຈັ່ງຊິຖ່າຍຕໍ່ ຫຼືວ່າຖ່າຍຫ້ອງຖ່າຍຮູບຫຍັງຕ່າງໆແລ້ວເນາະທຸກຄົນເນາະ. ມັນກໍບໍ່ໄດ້ສະດວກ ເພາະວ່າຝົນກໍຕົກ ບີລົດເຮົາກໍແຕກ ຈະແມ່ນວ່າລຸມເລົ້າຂະໜາດເນາະທຸກຄົນເນາະ. ເຮົາກໍຊິໄດ້ພັກຄລິບໄວ້ກ່ອນເນາະທຸກຄົນ. ຂໍອະນຸຍາດກິນຂອກກິນເຂົ້າກ່ອນ ຈັກໜ່ອຍເຂົາເສີບອາຫານມາເດີ. ຕອນນີ້ທຸກຄົນ ອາຫານມາແລ້ວເດີ ແຕ່ວ່າກິນໄປແລ້ວລືມບໍ່ໄດ້ເນາະ. ໄວລຸ້ນອີວີເຮົາກໍມາແລ້ວເນາະທຸກຄົນ. ນີ້ ນັ່ງລົມນັ່ງກິນກັນມ່ວນໆໜ້ອຍໜຶ່ງ. ປະມານນີ້ເນາະທຸກຄົນເນາະ. ບັນຍາກາດຮ້ານກໍດີເຕີບ ແຕ່ວ່າມັນຈະສຽງດັງໜ້ອຍໜຶ່ງເດີ ຂໍໂທດຂໍອະໄພ. ບໍ່ຮູ້ວ່າໄມນີ້ຕັດສຽງໄດ້ຫຼາຍສ່ຳໃດເນາະ. ປະມານນີ້ແຫຼະ ແຕ່ວ່າເຮົາກໍຍັງບໍ່ຮູ້ເນາະວ່າອ້າຍນ້ອຍເພິ່ນຊິມາບໍ່ເນາະ. ເອີ ຖ້າເພິ່ນມາແລ້ວກະໂອເຄ ແຕ່ວ່າເພິ່ນຄາໝູ່ເພິ່ນມາຮ້ານເນາະ. ຖ້າບໍ່ມາກະເອົາເປັນມື້ໜ້າເນາະ ເພາະວ່າມື້ຄືນນີ້ເຮົາກໍໄປຫາເພິ່ນແລ້ວ. ເອີ ດຽວເຮົາພັກຄລິບໄປກ່ອນທຸກຄົນເນາະ ເພາະວ່າມັນສຽງຄືເຮົາເວົ້າຫຍັງຫຼາຍບໍ່ໄດ້ເນາະ. ເອີ ມາຖ່າຍໃຫ້ຄົນເບິ່ງປະມານນີ້ແຫຼະ ມາເຈີກັນເນາະ ຄົນເຄີຍຄ້າຂາຍນຳກັນເນາະ. ເອີ ທຸກຄົນ ພັກຄລິບໄປກ່ອນເນາະ ຖ້າອ້າຍນ້ອຍມາກໍຊິຖ່າຍອີກບາດໜຶ່ງ. ເອີ A few moments later. ກ່ອນຕອນນີ້ຮ້ານກໍຈົນປິດປະເຮົາແລ້ວໄດ໋ ຕອນນີ້ໄດ໋ ເປີດຄລິບກຽມນອນ ປິດປະເບິດແລ້ວ. ໂອ້ ແຕ່ວ່າອ້າຍໃຫຍ່ເພິ່ນຫາກໍມາເນາະ. ໃຊ່ແຫຼະ ເຮັດຊຸມເອງ ເຮັດເອງ. ອ້າຍ ທັກທາຍກ້ອງເຮົາແດ່. ສະບາຍດີ ສະບາຍດີ Handsome boy. ເພິ່ນຫາກໍມາເນາະທຸກຄົນເນາະ. ຮ້ານຈົນປິດໄຟໃສ່ແຫຼະ ໂມງນີ້ແຫຼະ ຫາກໍຊິມາຊັ້ນເດ. ເຮົາເຮັດຈັ່ງໃດຕໍ່ດຽວນີ້ເຮົານີ້ ຫາແຕ່ຕື່ນ ນັ່ງລົມກັນໄປຊີ້ແຫຼະ ບໍ່ໄປໃສດອກ. ເອີ ລົມກັນຊິວໆເນາະທຸກຄົນເນາະ. ເອີ ປະມານນີ້ ມື້ຄືນນີ້ໄປເຮືອນເພິ່ນ ແຕ່ວ່າບໍ່ໄດ້ຖ່າຍຄລິບ. ເອີ ແຕ່ວ່າມານີ້ກໍວ່າຊິຖ່າຍຮູບ ແຕ່ວ່າເຮົາປິດໄຟປະກ່ອນ. ມາຮອບໜ້າດຽວເຮັດຮ້ານແຈ່ມໆໄວ້ຄ່ະ. ເຢ້ ຮອບໜ້າເຈົ້າຕ້ອງໄປຫາເຮົາກ່ອນຢູ່ສະຫວັນ. ນັ້ນ ເຂົາລົງມາ ເປັນຄລິບເລີຍນີ້ ບໍ່ໄດ້ເວົ້າເລີຍນີ້. ເອົາແມ່ ຖ່າຍຄລິບເລີຍນີ້ ຫຼັກຖານເດ້ນີ້. ແຕ່ທ້າຍປີໄປແທ້ ຄລິບທ້າຍປີນີ້ຍາວເລີຍໄດ້ພາກໃຕ້ ຕາຍເລີຍ. ໝາຍເຖິງງົວຜູກໆຢູ່ນະ ເປັນ ປິ່ນມັນ ປິ່ນຟາກ. ວິທີບໍ່ມີແຖວອື່ນ. 2000 years later.